26. ພິທີໄດ້ຈັດຂຶ້ນເມື່ອບໍ່ດົນມານີ້ ນຳໂດຍທ່ານ ອິນທະວົງ ພົມມະຈັນ ເລຂາພັກເມືອງມະຫາໄຊ ພ້ອມດ້ວຍບັນດາທ່ານຄະນະປະຈຳ, ກຳມະການພັກເມືອງ, ແຂກຖືກເຊີນ, ອົງການຈັດຕັ້ງຂັ້ນບ້ານ ຕະຫຼອດມວນຊົນເຂົ້າຮ່ວມຢ່າງເປັນຂະບວນຄຶກຄື້ນ. ພິທີແຫ່ຜາສາດເຜິ້ງແມ່ນພິທີກຳອັນສຳຄັນທາງພຸດທະສາສະໜາ ແລະ ແມ່ນໜຶ່ງໃນກິດຈະກຳສຳຄັນໃນງານບຸນນະມັດສະການພະທາດເກດແກ້ວ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ, ເຊິ່ງເປັນຮີດຄອງປະເພນີອັນດີງາມທາງດ້ານວັດທະນະທຳຂອງຊາວພຸດ ທີ່ໄດ້ສືບທອດກັນມາແຕ່ບູຮານນະການ ເພື່ອເປັນການບູຊາພະລັດຕະນະໄຕ ແລະ ເປັນການບູຊາພະທາດເກດແກ້ວ, ເຊິ່ງຂະບວນແຫ່ຜາສາດເຜິ້ງ ແມ່ນໄດ້ເລີ່ມເຕົ້າໂຮມຢູ່ທີ່ເດີ່ນຫ້ອງວ່າການເມືອງມະຫາໄຊ ແລ້ວເຄື່ອນຂະບວນເຂົ້າສູ່ພະທາດເກດແກ້ວ ເພື່ອທຳພິທີແຫ່ອ້ອມຮອບພະທາດຈຳນວນສາມຮອບ. ຈາກນັ້ນກໍນຳເອົາຜາສາດເຜິ້ງ ພ້ອມທັງຕົ້ນກາລະພຶກ ແລະ ວັດຖຸທານອື່ນໆ ຕາມສັດທາຂອງຜູ້ເຂົ້າຮ່ວມ ເພື່ອຖວາຍແດ່ພະສົງຕາມພິທີກຳທາງສາສະໜາ, ທັງເປັນການອະນຸລັກສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ຂອງແຕ່ລະເຜົ່າ ໃຫ້ມີຄວາມຍືນຍົງ. ພ້ອມນັ້ນຍັງເປັນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າໃນທົ່ວເມືອງ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ທັງເປັນການສົ່ງເສີມວຽກງານທ່ອງທ່ຽວຢູ່ເມືອງມະຫາໄຊໃຫ້ກວ້າງຂວາງ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຕາມສະຖານທີ່ທ່ອງທ່ຽວຢູ່ບ້ານນາຮີໃຫ້ນັບມື້ຫຼາຍຂຶ້ນ. ວັນທີ 5 ກຸມພາ 2026 ທີ່ໂຮງຮຽນປະຖົມມັດທະຍົມຕົ້ນມິດຕະພາບລາວຫວຽດນາມ ເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດພິທີສອບເສັງນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ຂັ້ນເມືອງ ໂດຍການເປັນປະທານຂອງທ່ານ ປະໂລມ ເຮືອງສັກ ຮອງປະທານຄະນະກຳມະການປົກຄອງເມືອງ, ມີທ່ານ ນິຄົມ ພົມມະຈັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ບັນດາທ່ານຄະນະອຳນວຍການໂຮງຮຽນ ມສ, ມຕ, ປະຖົມສຶກສາ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານນາງ ແກ້ວມາໄລ ກົມມະສິດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສາມັກຄີໄຊ ໄດ້ລາຍງານຜົນການສອບເສັງນັກຮຽນເກັ່ງຂັ້ນເມືອງໃນຄັ້ງນີ້ວ່າ ສຳລັບການສອບເສັງຄັ້ງນີ້ ມີນັກຮຽນເກັ່ງທີ່ເປັນຕົວແທນມາຈາກແປດກຸ່ມໂຮງຮຽນປະຖົມສຶກສາ ແລະ ມັດທະຍົມສຶກສາ 15 ແຫ່ງ. ໃນນີ້ມີນັກສອບເສັງນັກຮຽນເກັ່ງລວມທັງໝົດ 146 ຄົນ, ຍິງ 89 ຄົນ. ດ້ານວິຊາສອບເສັງໃນຊັ້ນ ປ.5 ມີສາມວິຊາຄື ວິຊາພາສາລາວ, ວິຊາຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ.4 ແລະ ມ.7 ມີສີ່ວິຊາຄື ວິຊາພາສາລາວວັນນະຄະດີ, ວິຊາຄະນິດສາດ, ວິຊາຟີຊິກສາດ ແລະ ວິຊາເຄມີສາດ. ຜົນການສອບເສັງຊັ້ນ ປ.5 ວິຊາພາສາລາວ ອັນດັບທີ 1 ນາງ ພຸດທະສິດ ຄິດຕິຄຸນ ມາຈາກໂຮງຮຽນປະຖົມເພັດມະນີ. ອັນດັບທີ 1 ວິຊາຄະນິດສາດ ທ້າວ ທິດສາຄອນ ໄຊສະຫວ່າງ ຈາກໂຮງຮຽນປະຖົມສຶກສາທິບພະເນດ. ອັນດັບທີ 1 ວິຊາວິທະຍາສາດ ແລະ ສິ່ງແວດລ້ອມ ແມ່ນທ້າວ ຮັດມີໄຊ ສຸກກະເສີມ ຈາກໂຮງຮຽນປະຖົມສຶກສາວຽງສະຫວັນ. ຊັ້ນມັດທະຍົມສຶກສາຕອນຕົ້ນ ມ.4 ອັນດັບທີ 1 ວິຊາພາສາລາວວັນນະຄະດີ ນາງ ທິບທາລາ ດວງດາລາ ຈາກໂຮງຮຽນທິບພະເນດ. ອັນດັບທີ 1 ວິຊາຄະນິດສາດ ແມ່ນນາງ ສັນທະນາ ອຸດົມສອນ ຈາກໂຮງຮຽນ ມຕ ທິບພະເນດ. ອັນດັບທີ 1 ວິຊາເຄມີສາດ ນາງ ເພັດພອຍນິນ ຄຳສຸວັນນົງ ຈາກໂຮງຮຽນທິບພະເນດ. ອັນດັບທີ 1 ວິຊາຟີຊິກສາດ ແມ່ນນາງ ຈັນສະຫວັນ ໄຊສົງຄາມ ຈາກໂຮງຮຽນທິບພະເນດ. ຊັ້ນມັດທະຍົມສຶກສາຕອນປາຍ ມ.7 ອັນດັບທີ 1 ວິຊາພາສາລາວວັນນະຄະດີ ແມ່ນນາງ ດຸດີ ຂຽວອາພອນ ຈາກໂຮງຮຽນ ມສ ໂພນໄຊ. ອັນດັບທີ 1 ວິຊາຄະນິດສາດ ແມ່ນທ້າວ ສຸປະເສີດ ສີຊານົນ ຈາກໂຮງຮຽນທິບພະເນດ. ອັນດັບທີ 1 ວິຊາເຄມີສາດ ແມ່ນນາງ ກິນນາລີ ວັນທານຸວົງ ຈາກໂຮງຮຽນທິບພະເນດ. ອັນດັບທີ 1 ວິຊາຟີຊິກສາດ ແມ່ນນາງ ທິບມະນີ ຫຼວງເພັດ ຈາກໂຮງຮຽນ ມສ ຈັນທາ. ທັງໝົດນີ້ຈະເປັນຕົວແທນນັກຮຽນເກັ່ງລະດັບເມືອງ ເພື່ອໄປສອບເສັງລະດັບຂັ້ນແຂວງ ປະຈຳສົກຮຽນ 2025-2026 ຕໍ່ໄປ. ໂອກາດດັ່ງກ່າວ, ພິທີຍັງໄດ້ມີການມອບຂອງຂວັນລາງວັນ ແລະ ໃບຍ້ອງຍໍໃຫ້ແກ່ຄູອາຈານ ແລະ ນ້ອງນ້ອຍນັກຮຽນເກັ່ງຈຳນວນດັ່ງກ່າວຕື່ມອີກ. ໃນວັນທີ 7 ກຸມພາ 2026 ໃນກອງປະຊຸມ, ທ່ານ ແຖວຄຳ ພົມມະວົງ ປະທານຄະນະກຳມະການເລືອກຕັ້ງຂັ້ນເມືອງອຸທຸມພອນ ໄດ້ກ່າວວ່າ ຂໍໃຫ້ທຸກທ່ານທີ່ເຂົ້າຮ່ວມກຳແໜ້ນເນື້ອໃນກ່ຽວກັບການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ພວກເຮົາຕ້ອງໄດ້ມີການວາງແຜນລ່ວງໜ້າ ບັນຫາທີ່ອາດຈະເກີດຂຶ້ນແບບກະທັນຫັນ. ພວກເຮົາຕ້ອງກະກຽມຄວາມພ້ອມທຸກເວລາ, ພ້ອມທັງຮຽກຮ້ອງໃຫ້ທຸກຄົນຕ້ອງຍົກສູງຄວາມຮັບຜິດຊອບຂອງຕົນໃຫ້ໄດ້ຮັບຜົນ. ນອກຈາກນີ້ກໍຕ້ອງໄດ້ແລກປ່ຽນນຳກັນກ່ຽວກັບເອກະສານອັນໃດທີ່ບໍ່ເຂົ້າໃຈ ເພື່ອຮັບປະກັນຜົນສຳເລັດຕາມລະດັບຄາດໝາຍໃຫ້ໄດ້, ບໍ່ວ່າຈະເປັນໃຫ້ຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100%, ໃຫ້ຜູ້ມີສິດເລືອກຕັ້ງຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100%, ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100% ແລະ ຮັບປະກັນການປ່ອນບັດເລືອກຕັ້ງມີຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100%. ໂອກາດດັ່ງກ່າວ, ທ່ານ ສີວິໄລ ສຸລິໂຍ ຄະນະກຳມະການເລືອກຕັ້ງຂັ້ນເມືອງ, ຫົວໜ້າຄະນະຊີ້ນຳໜ່ວຍປ່ອນບັດ ໄດ້ຜ່ານຄຳແນະນຳຂອງຄະນະປະຈຳການຄະນະກຳມະການເລືອກຕັ້ງຂັ້ນແຂວງ ກ່ຽວກັບການປ່ອນບັດ, ການນັບຄະແນນສຽງ ແລະ ການປະກາດຜົນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອຮັບປະກັນໃນການໃຊ້ສິດປະຊາທິປະໄຕຂອງຜູ້ມີສິດປ່ອນບັດເລືອກຕັ້ງແຕ່ລະໜ່ວຍປ່ອນບັດເລືອກຕັ້ງ. ທ່ານຜູ້ຊົມທີ່ເຄົາລົບ ແລະ ປິດທ້າຍການລາຍງານຂ່າວພາກເຊົ້າຂອງພວກເຮົາໃນມື້ນີ້ ຈະພາທ່ານຜູ້ຊົມມາເບິ່ງປະຊາຊົນຜູ້ທຸກຍາກ ແລະ ບ້ານເປົ້າໝາຍ ພາຍໃນເມືອງນາກາຍ ແຂວງຄຳມ່ວນ ທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດໄດ້ຮັບເຂົ້າຊ່ວຍເຫຼືອ. ພິທີໄດ້ຈັດຂຶ້ນໃນອາທິດຜ່ານມາ ໂດຍການມອບຂອງທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ, ຕາງໜ້າຮັບໂດຍທ່ານ ສົມບັດ ປັນຍາສິດ ປະທານຄະນະກຳມະການປົກຄອງເມືອງນາກາຍ, ມີຄະນະກຳມະການຄຸ້ມຄອງໄພພິບັດແຂວງ, ຄະນະກຳມະການຄຸ້ມຄອງໄພພິບັດເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ເຂົ້າທີ່ນຳມາມອບໃນຄັ້ງນີ້ແມ່ນປະເພດເຂົ້າສານເຈົ້າ ຈຳນວນ 15 ໂຕນ, ລວມມູນຄ່າ 225 ລ້ານກີບ, ເພື່ອນຳໄປມອບຕໍ່ໃຫ້ແກ່ປະຊາຊົນ ຄອບຄົວຜູ້ທຸກຍາກ ແລະ ບ້ານເປົ້າໝາຍທີ່ຖືກຜົນກະທົບຈາກໄພພິບັດທາງທຳມະຊາດປະຈຳປີ 2025 ຜ່ານມາ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ພ້ອມດ້ວຍຄະນະພະແນກຂອງແຂວງ ກໍໄດ້ສືບຕໍ່ຢ້ຽມຢາມ ແລະ ມອບອຸປະກອນການຮຽນ ພ້ອມດ້ວຍເຄື່ອງກິລາຈຳນວນໜຶ່ງ ໃຫ້ແກ່ອຳນາດການປົກຄອງບ້ານ ແລະ ນັກຮຽນ ຢູ່ທີ່ໂຮງຮຽນມັດທະຍົມບ້ານທົ່ງ ເມືອງນາກາຍ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ປຶ້ມຂຽນ, ຊຸດກິລາ, ບານເຕະ, ກະຕໍ້, ໃຫ້ກຽດມອບຂອງທ່ານ ໄຊຊະນະ ໂຄດພູທອນ ຮັບໂດຍຕາງໜ້າອຳນາດການປົກຄອງບ້ານທົ່ງ, ມີການນຳຂອງແຂວງ, ການນຳເມືອງນາກາຍ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມເປັນສັກຂີພະຍານ. ເຊິ່ງບ້ານທົ່ງປະກອບມີສາມຄຸ້ມບ້ານຄື ບ້ານທົ່ງ, ນາສີດາ ແລະ ນາດ່ານ, ລວມມີ 310 ຫຼັງຄາເຮືອນ, 380 ຄອບຄົວ, ມີປະຊາກອນ 1,635 ຄົນ, ຍິງ 847 ຄົນ. ໃນນັ້ນ, ຄອບຄົວພົ້ນທຸກມີ 359 ຄອບຄົວ, ເທົ່າກັບ 94.47%. ຄອບຄົວທຸກຍາກມີ 21 ຄອບຄົວ, ເທົ່າກັບ 5.52%. ມີໂຮງຮຽນອະນຸບານໜຶ່ງແຫ່ງ, ໂຮງຮຽນປະຖົມສາມແຫ່ງ, ໂຮງຮຽນມັດທະຍົມໜຶ່ງແຫ່ງ. ບ້ານທົ່ງໄດ້ປະກາດເປັນບ້ານຈົບຊັ້ນມັດທະຍົມຕອນຕົ້ນ. ອາຊີບຕົ້ນຕໍຂອງປະຊາຊົນແມ່ນເຮັດນາ, ປູກຝັງ ແລະ ລ້ຽງສັດ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ກຸມພາ 2026 ທີ່ໂຮງຮຽນ ມສ ຟ້າສີຄາມ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພູວອນ ພົງລັດແກ້ວ ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ, ທ່ານ ຈັນມາລາ ກຸສົນ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ຜູ້ຊີ້ນຳວຽກງານກຳມະບານເມືອງນາຊາຍທອງ ພ້ອມດ້ວຍບັນດາຄະນະກຳມະການຈາກພະແນກ, ຫ້ອງການ, ກົມກອງ, ໂຮງຮຽນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດງານໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ຄຳນັບຊົມເຊີຍວັນສຳຄັນຕ່າງໆ ທາງດ້ານປະຫວັດສາດຂອງຊາດຂອງພັກ, ເປັນຕົ້ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນສະຖາປະນາ ສປປ ລາວ ຄົບຮອບ 71 ປີ ໃນປີ 2026, ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ທັງເປັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນກຳມະບານທົ່ວເມືອງນາຊາຍທອງ. ອີກດ້ານໜຶ່ງ, ເພື່ອເປັນການກະຕຸກຊຸກຍູ້ ແລະ ຍົກສູງພາລະບົດບາດຂອງການຈັດຕັ້ງກຳມະບານແຕ່ລະຂັ້ນ ໃຫ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ພ້ອມດຽວກັນກໍເພື່ອເຮັດໃຫ້ຄະນະກຳມະການສະມາຊິກກຳມະບານທີ່ສັງກັດຢູ່ແຕ່ລະຮາກຖານ ໄດ້ມີໂອກາດພົບປະແລກປ່ຽນບົດຮຽນໃນການຊີ້ນຳນຳພາ ກໍຄືການເຄື່ອນໄຫວກິດຈະກຳດ້ານຕ່າງໆ ເພື່ອເຮັດໃຫ້ຄະນະກຳມະບານສະມາຊິກໄດ້ສະແດງອອກດ້ານຄວາມຮູ້, ຄວາມສາມາດ ແລະ ພອນສະຫວັນຂອງຕົນເອງ. ພິເສດ, ການຈັດງານໃນຄັ້ງນີ້ກໍເພື່ອເປັນສ່ວນໜຶ່ງໃນການສ້າງຂະບວນການຄຳນັບຮັບຕ້ອນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ທີ່ຈະມີຂຶ້ນໃນເດືອນດຽວກັນນີ້. ງານພົບປະແລກປ່ຽນບົດຮຽນເຊິ່ງກັນແລະກັນຂອງສະຫະພັນກຳມະບານເມືອງນາຊາຍທອງ ໃນຄັ້ງນີ້ປະກອບມີທັງໝົດຫົກກິດຈະກຳຄື ຂັບລຳທ້ອງຖິ່ນ, ຮ້ອງເພງດ່ຽວ, ຟ້ອນລວມໝູ່ຍິງຊາຍ, ຕອບຄຳຖາມຄວາມຮູ້ຮອບຕົວ, ກິລາບານສົ່ງແຍກທີມຍິງທີມຊາຍ, ກິລາເປຕັງ, ອະນຸລັກຮັກສາສິ່ງແວດລ້ອມ. ງານພົບປະສະຫະພັນກຳມະບານທົ່ວເມືອງນາຊາຍທອງປະຈຳປີ 2026 ປີນີ້ ເປັນປີທຳອິດ, ທັງນີ້ກໍເພື່ອເປັນການຮັດແໜ້ນຄວາມສາມັກຄີຮັກແພງເຊິ່ງກັນແລະກັນ ລະຫວ່າງສະຫະພັນກຳມະບານດ້ວຍກັນ. ໃນວັນທີ 4 ກຸມພາຜ່ານມາ, ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບສະຖານທູດອັງກິດປະຈຳລາວ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບວຽກງານການປ່ຽນແປງດິນຟ້າອາກາດ ແລະ ຊັບພະຍາກອນທຳມະຊາດ ພາຍໃຕ້ຫົວຂໍ້ ການສົ່ງເສີມການເຕີບໂຕແບບຍືນຍົງ ຜ່ານການນຳໃຊ້ ແລະ ການອະນຸລັກຊັບພະຍາກອນທຳມະຊາດ ຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ເມວ ບາໂລ ເອກອັກຄະລັດຖະທູດອັງກິດ, ມີບັນດາຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ, ບັນດາທ່ານຜູ້ຕາງໜ້າຈາກອົງການຈັດຕັ້ງສາກົນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ລິນຄຳ ດວງສະຫວັນ ໄດ້ມີຄຳເຫັນຕໍ່ກອງປະຊຸມວ່າ ກອງປະຊຸມຄັ້ງນີ້ເປັນເວທີສຳຄັນທີ່ເປີດໂອກາດໃຫ້ທຸກພາກສ່ວນກ່ຽວຂ້ອງ, ບໍ່ວ່າຈະເປັນອົງການຈັດຕັ້ງລັດ, ອົງການຈັດຕັ້ງສັງຄົມ, ພາກເອກະຊົນ ແລະ ຄູ່ຮ່ວມພັດທະນາ ໄດ້ແລກປ່ຽນບົດຮຽນ, ປະສົບການ ແລະ ແນວທາງໃນການຄຸ້ມຄອງຊັບພະຍາກອນທຳມະຊາດ ແລະ ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ເພື່ອພ້ອມກັນສ້າງອະນາຄົດທີ່ມີຄວາມທົນທານ, ສີຂຽວ ແລະ ຍືນຍົງ. ປັດຈຸບັນພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດຍຸດທະສາດປ່າໄມ້ຮອດປີ 2035, ຍຸດທະສາດແຫ່ງຊາດການແກ້ໄຂບັນຫາການປ່ຽນແປງດິນຟ້າອາກາດຮອດປີ 2030 ແລະ ການປະກອບສ່ວນພາຍໃຕ້ກອບສັນຍາປາຣີວ່າດ້ວຍການປ່ຽນແປງດິນຟ້າອາກາດທີ່ ສປປ ລາວ ເປັນພາຄີ ດ້ວຍການມີສ່ວນຮ່ວມສ້າງ ແລະ ທົບທວນແຜນງານແຫ່ງຊາດ ການປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ຫຼື NDC ເຊິ່ງມາຮອດປັດຈຸບັນກຳລັງທົບທວນ NDC ສະບັບທີ 3.0 ໂດຍມີເປົ້າໝາຍໃນການຫຼຸດຜ່ອນການປ່ອຍທາດອາຍເຮືອນແກ້ວໃຫ້ໄດ້ 60% ພາຍໃນປີ 2030 ແລະ ສູ້ຊົນຫຼຸດຜ່ອນການປ່ອຍທາດອາຍເຮືອນແກ້ວເປັນສູນໃນປີ 2050. ໃນທີ່ປະຊຸມໄດ້ຮັບຟັງການນຳສະເໜີກ່ຽວກັບກອບເສດຖະກິດສີຂຽວ, ການຮ່ວມມືລະຫວ່າງ ສປປ ລາວ ແລະ ລາຊະອານາຈັກອັງກິດ ເພື່ອການເຕີບໂຕແບບຍືນຍົງ, ວຽກງານການຄຸ້ມຄອງປ່າໄມ້, ຄຸ້ມຄອງນ້ຳ ແລະ ສິ່ງທ້າທາຍໂດຍລວມກ່ຽວກັບພະລັງງານໄຟຟ້ານ້ຳຕົກ ແລະ ຄຸນນະພາບນ້ຳ, ພ້ອມທັງບັນຫາອື່ນໆຕື່ມອີກ. ຕາແສງຊ້າງມີໄຊ ໄດ້ຖືກປະກາດສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 31 ທັນວາ 2025 ເປັນຕາແສງທຳອິດຂອງນະຄອນຫຼວງວຽງຈັນ, ມີທີ່ຕັ້ງສຳນັກງານຢູ່ບ້ານນາງົມໃໝ່ ເມືອງໄຊທານີ, ໃນນັ້ນກວມເອົາ 24 ບ້ານ, ມີພົນລະເມືອງທັງໝົດ 38,000 ຄົນ. ສຳລັບທິດທາງແຜນການພັດທະນາຕາແສງຊ້າງມີໄຊ ແມ່ນໄດ້ວາງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ເຊິ່ງທິດທາງລວມແມ່ນຈະສ້າງຕາແສງໃຫ້ເປັນຫົວໜ່ວຍປົກຄອງທ້ອງຖິ່ນທີ່ເຂັ້ມແຂງຮອບດ້ານຂອງເມືອງໄຊທານີ, ສ້າງບ້ານຊຸມຊົນໃຫ້ເປັນຫົວໜ່ວຍພັດທະນາ, ສ້າງເຂດຈຸດສຸມນາງົມນາຕານເປັນເຂດບໍລິຫານລັດ, ຄຸ້ມຄອງ ແລະ ບໍລິການທີ່ທັນສະໄໝ, ມີຄວາມກະທັດຮັດ, ວ່ອງໄວ, ໂປ່ງໃສ, ມີປະສິດທິພາບ, ຮັບໃຊ້ປະຊາຊົນຢ່າງແທ້ຈິງ, ສ້າງເສດຖະກິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງຫັນເປັນເຂດພັດທະນາໃໝ່ ເຊັ່ນ ເຂດບ້ານນາງົມຫານາຕານ ເປັນເຂດບໍລິຫານບໍລິການຕິດພັນກັບການທ່ອງທ່ຽວທຳມະຊາດສີຂຽວພູເຂົາຄວາຍ ແລະ ກະສິກຳສະອາດ, ບ້ານລຽບແຄມງື່ມ, ບ້ານໄຮ່ ໂພນໄຮຄຳ, ໂພນໂຮງ, ຫາດກ້ຽງ, ຫາດພະອິນ, ດວງບຸດດີ, ນາແທ, ທ່າດິນແດງເໜືອ, ທ່າດິນແດງໃຕ້, ເວີນແທນ ແລະ ບ້ານທ່າຈຳປາ ໃຫ້ເປັນເຂດການຄ້າການບໍລິການຕິດພັນກັບການທ່ອງທ່ຽວລຽບແຄມງື່ມ, ເຂດບ້ານນາກຸງ, ທົ່ງມັ່ງ, ຂຸດສາມບາດ, ຫົວຂົວ, ນາຄັນທຸງ, ນາຄາຍ ເປັນເຂດກະສິກຳສະອາດຕິດພັນກັບການທ່ອງທ່ຽວກະສິກຳສະອາດ ແລະ ເຂດບ້ານຊຳບອນ, ບ້ານໂພນແພງ ເປັນເຂດອຸດສາຫະກຳເບົາຕິດພັນກັບການທ່ອງທ່ຽວ. ການສ້າງຕັ້ງຕາແສງກໍແມ່ນເພື່ອຕັດຮອນຂັ້ນຕອນອັນໜຶ່ງ. ແຕ່ລະໄລຍະອົງການປົກຄອງພວກເຮົາກໍໄດ້ແຕ່ງຕັ້ງຄະນະພະນັກງານ, ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ. ຈຸດທີສີ່ນີ້ເປັນຈຸດທີ່ສຳຄັນ, ແມ່ນການສ້າງຕັ້ງຕາແສງນີ້ ເພື່ອບໍລິການປະຊາຊົນໃຫ້ທົ່ວເຖິງ, ທັນເວລາ, ບໍລິການໃຫ້ມີຄວາມວ່ອງໄວ, ສະດວກ, ທັນການ ແລະ ກໍມີຄວາມຍຸຕິທຳ, ລວມທັງການຫັນເປັນທັນສະໄໝໃນການບໍລິການປະຊາຊົນຢູ່ຂັ້ນຮາກຖານ. ອັນນີ້ແມ່ນສີ່ຈິດໃຈໃຫຍ່ທີ່ວ່າພວກເຮົາໄດ້ດຳເນີນການ. ສະເພາະບ້ານພວກເຮົານີ້ກໍແມ່ນອົງການປົກຄອງ ທີ່ຂຶ້ນກັບຕາແສງ, ເຊິ່ງແມ່ນບ້ານເປັນການຈັດຕັ້ງຊຸມຊົນທີ່ປະກອບດ້ວຍຫຼາຍຄົວເຮືອນ ຕາມກຳນົດເຂດແດນທີ່ພວກເຮົາມີໃນປັດຈຸບັນ, ໂດຍການຊີ້ນຳນຳພາຂອງເລຂາພັກບ້ານ ໃນການນຳພາ ເພື່ອຈະສືບຕໍ່ໃນການຈັດຕັ້ງປະຕິບັດ. ແນ່ນອນກໍວ່າ ການປົກຄອງບ້ານນີ້ກໍຈະເປັນການນຳພາຊຸມຊົນໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍເຂົ້າສູ່ຄົວເຮືອນ ຕາມທິດຊີ້ນຳຂອງຕາແສງ. ສ່ວນບັນດານິຕິກຳທາງດ້ານກົດໝາຍລະບຽບການ ຈະແມ່ນຂັ້ນຕາແສງເປັນຜູ້ດຳເນີນການ ແລະ ກໍບໍລິຫານທາງດ້ານງົບປະມານໃຫ້ບ້ານທີ່ຂຶ້ນກັບຕາແສງ. ຕາແສງຊ້າງມີໄຊ ມີກົງຈັກການຈັດຕັ້ງປະກອບມີຫ້າໜ່ວຍງານ, ມີພະນັກງານ 13 ສະຫາຍ. ສຳລັບການບໍລິການເອກະສານ ແມ່ນໄດ້ເນັ້ນໃສ່ການບໍລິການຜ່ານປະຕູດຽວ, ມີທັງໝົດ 51 ລາຍການ ທີ່ຕິດພັນກັບວຽກງານຂັ້ນບ້ານ ເຊັ່ນ ໃບຢັ້ງຢືນທີ່ຢູ່, ໃບຄຳຮ້ອງ, ໃບສະເໜີ, ໃບແຈ້ງເສຍຫາຍ, ໃບມອບກຳມະສິດ, ໃບຢັ້ງຢືນການເກີດ, ຄຳຮ້ອງຂໍເຮັດໜັງສືຜ່ານແດນ, ຄຳຮ້ອງຂໍຂຶ້ນສຳມະໂນຄົວ, ສັນຍາກູ້ຢືມ ແລະ ເອກະສານອື່ນໆ. ໃນຕອນບ່າຍຂອງວັນທີ 5 ກຸມພາ 2026 ທີ່ໂຮງຮຽນສາມັນກິນນອນຊົນເຜົ່າ ແຂວງຜົ້ງສາລີ, ປະລິນຍາເອກ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມຄະນະ ໄດ້ນຳເອົາເຄື່ອງນຸ່ງຫົ່ມຕ້ານໄພໜາວໃຫ້ແກ່ເດັກນ້ອຍທີ່ດ້ອຍໂອກາດ ໂຮງຮຽນສາມັນກິນນອນຊົນເຜົ່າ ແຂວງຜົ້ງສາລີ. ໂອກາດລົງມອບເຄື່ອງໃນຄັ້ງນີ້, ທ່ານ ສະກຸນໄທ ແສງເດືອນ ຫົວໜ້າອຳນວຍການໂຮງຮຽນສາມັນກິນນອນຊົນເຜົ່າ ໄດ້ລາຍງານຫຍໍ້ສະພາບການຈັດການຮຽນການສອນຂອງໂຮງຮຽນດັ່ງກ່າວ, ມີຫ້ອງຮຽນແຕ່ຊັ້ນ ມ.1 ຫາ ມ.7 ມີ 12 ຫ້ອງ, ອາຈານສອນ 29 ຄົນ, ນັກຮຽນທັງໝົດ 275 ນ້ອງ. ຈາກນັ້ນ, ປະລິນຍາເອກ ໂພໄຊ ໄຊຍະສອນ ໄດ້ຍົກໃຫ້ເຫັນຄວາມເປັນຫ່ວງເປັນໃຍຂອງພັກລັດຕໍ່ນ້ອງນັກຮຽນ, ພ້ອມທັງເນັ້ນໜັກໃຫ້ຄູອາຈານສອນຕັ້ງໃຈຄົ້ນຄວ້າສິດສອນຕາມຫຼັກສູດ ແລະ ທ່າແຮງບົ່ມຊ້ອນຂອງໂຮງຮຽນ, ໃຫ້ນ້ອງນັກຮຽນຈົ່ງຕັ້ງໃຈຮ່ຳຮຽນ ເພື່ອໃຫ້ກາຍເປັນນັກຮຽນດີ, ຮຽນເກັ່ງ, ຮຽນຈົບໂຮງຮຽນສາມັນແລ້ວ ສືບຕໍ່ຮຽນວິຊາຊີບ ເພື່ອນຳເອົາຄວາມຮູ້ຄວາມສາມາດມາພັດທະນາປະເທດຊາດບ້ານເມືອງໃຫ້ຈະເລີນສີວິໄລ. ສຳລັບເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ ປະກອບມີເຄື່ອງກັນໜາວຈຳນວນ 300 ຜືນ, ເຂົ້າສານ, ປາກະປ໋ອງ, ໝີ່ໄວໆ, ບານເຕະ. ງານດັ່ງກ່າວຈັດຂຶ້ນໃນວັນທີ 7 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມກ່າວເປີດງານໂດຍທ່ານ ປ້ານາລີ ສີສຸລິດ ພັນລະຍາເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານນາງ ອາລີ ວົງນໍບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ງານການກຸສົນຄັ້ງນີ້ຈັດຂຶ້ນເພື່ອລະດົມທຶນ ແລະ ວັດຖຸປັດໄຈ ໄປຊ່ວຍເຫຼືອຜູ້ທຸກຍາກ ແລະ ຜູ້ດ້ອຍໂອກາດ, ເດັກອະນາຖາ, ພ້ອມທັງສະໜັບສະໜູນການແກ້ໄຂບັນຫາການຂາດວຽກເຮັດງານທຳ, ສ້າງອາຊີບໃຫ້ແກ່ຊາວໜຸ່ມ, ສົ່ງເສີມການສຶກສາ, ຈັດຊື້ອຸປະກອນການຮຽນ ແລະ ອຸປະກອນການແພດໃຫ້ແກ່ສຸກສາລາ ແລະ ໂຮງໝໍໃນເຂດຫ່າງໄກສອກຫຼີກ, ພ້ອມທັງຈັດໂຄງການຝຶກອົບຮົມຈິດອາສາ ເພື່ອໃຫ້ເຍົາວະຊົນຫ່າງໄກຈາກສິ່ງເສບຕິດ ແລະ ປ້ອງກັນການປະລະການຮຽນຂອງຊາວໜຸ່ມເຍົາວະຊົນແຂວງ, ເມືອງ ແລະ ບ້ານທຸກຍາກໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາງ ວັນພອນ ສໍພາບມີໄຊ ປະທານມູນນິທິແມ່ຍິງລາວກ້າວໜ້າ ໄດ້ກ່າວວ່າ, ງານການກຸສົນຄັ້ງນີ້ແມ່ນກິດຈະກຳທີ່ສະທ້ອນໃຫ້ເຫັນເຖິງຄວາມຮ່ວມມືອັນແໜ້ນແຟ້ນລະຫວ່າງລາວ-ຈີນ, ໂດຍສະເພາະໃນປີທີສອງປະເທດສະຫຼອງຄົບຮອບ 65 ປີ ການສ້າງສາຍພົວພັນທາງການທູດ. ພາກສ່ວນພາກລັດສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເອົາໃຈໃສ່ ແລະ ໃຫ້ບຸລິມະສິດຕໍ່ການພັດທະນາແມ່ຍິງ ແລະ ເດັກນ້ອຍ, ຄຽງຄູ່ກັບການພັດທະນາສັງຄົມ. ຂະນະດຽວກັນ, ທ່ານ ປ້ານາລີ ສີສຸລິດ ໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍບັນດາອົງການ, ນັກທຸລະກິດ ແລະ ຜູ້ໃຈບຸນທັງຫຼາຍ ທີ່ໄດ້ປະກອບສ່ວນບໍລິຈາກທຶນ ແລະ ວັດຖຸປັດໄຈ ເພື່ອຊ່ວຍເຫຼືອແມ່ຍິງ, ເດັກນ້ອຍດ້ອຍໂອກາດ, ເຊິ່ງເປັນອະນາຄົດຂອງຊາດ. ການບໍລິຈາກໃນຄັ້ງນີ້ມີຫຼາຍພາກສ່ວນ, ໃນນັ້ນ ເຂດເສດຖະກິດພິເສດບຶງທາດຫຼວງ ບໍລິຈາກອຸປະກອນກິລາມູນຄ່າ 2,500,000 ຢວນ, ສະຖານີໂທລະພາບອາຊຽນບໍລິຈາກ 60 ລ້ານກີບ, ບໍລິສັດໂຊກດີຄົມມະນາຄົມຂົນສົ່ງສາທາລະນະຈຳກັດ, ບໍລິສັດລົງທຶນອຸດສາຫະກຳ OMI ຈຳກັດ, ໂຮງແຮມອານພິນ, ບໍລິສັດນ້ຳດື່ມແມ່ນ້ຳໃໝ່ຈຳກັດ, ໂຮງກັ່ນເຫຼົ້າຈີນຫົວເຊຍກົວບິນ, ບໍລິສັດວັດສະດຸກໍ່ສ້າງຮູບໂສມໃໝ່ລາວໄທຈີນຈຳກັດ, ບໍລິສັດເຕັກໂນໂລຊີການແພດຊິນດາລີລາວຈຳກັດ, ສະໂມສອນບານເຕະເຟີຣາລີ, ຮ້ານອາຫານຕ້າຊວຍ, ຮ້ານຕົບແຕ່ງ ແລະ ສ້ອມແປງລົດສຽວຊຽງ, ກຸ່ມບໍລິສັດວູໂຈລົງທຶນສາກົນ, ກຸ່ມບໍລິສັດລາຊະວົງລາວພັດທະນາຈຳກັດ, ກຸ່ມບໍລິສັດລາຊະວົງລາວການທ່ອງທ່ຽວ ແລະ ສຸຂະພາບສາກົນຈຳກັດ, ສະມາຄົມພັນທະມິດລາຊະວົງລາວເພື່ອສຸຂະພາບສາກົນ. ສົມໄຊ. ວັນທີ 8 ກຸມພາ 2026 ນຳໂດຍທ່ານ ແກ້ວຈະເລີນ ເຊຍຢິງຢ່າງ ຮອງປະທານກຳມາທິການບັນດາເຜົ່າ ສະມາຊິກສະພາແຫ່ງຊາດຊຸດທີ 9, ດຣ. ນາງ ສິດທິວອນ ຫົງສາຄອນ ຫົວໜ້າອົງການການແດງແຂວງ, ທ່ານນາງ ມະນີຈູ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ຄອນສີ ໄຊຍະມອນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ສຳລັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງຮຸນ ນຳໂດຍທ່ານ ສົມດີ ເຕັງເບຍຈື ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານນາງ ສີວັນ ທະວີໄຊ ຮອງຫົວໜ້າຫ້ອງວ່າການແຂວງ, ສະມາຊິກສະພາປະຊາຊົນແຂວງຊຸດທີ 4 ດຣ. ດາລຸນນີ ຈວງເທວີ ຮອງຫົວໜ້າຫ້ອງການສາທາລະນະສຸກເມືອງ. ໃນພິທີຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງຮຸນ ໄດ້ຜັດປ່ຽນກັນນຳສະເໜີປະຫວັດການເຄື່ອນໄຫວໃນແຕ່ລະໄລຍະ, ພ້ອມທັງຍົກໃຫ້ເຫັນຄວາມໝາຍຄວາມສຳຄັນ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດ ເພື່ອເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນ ປະຕິບັດສິດ, ອຳນາດຂອງປະຊາຊົນຢູ່ສະພາແຫ່ງຊາດ, ເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງ ໄດ້ພົບປະ ແລະ ແລກປ່ຽນຄຳເຫັນເຊິ່ງກັນແລະກັນ, ເພື່ອໃຫ້ຜູ້ມີສິດເລືອກຕັ້ງຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີຜູ້ທີ່ເໝາະສົມກວ່າ ເປັນຕົວແທນຂອງຕົນຢູ່ໃນສະພາແຫ່ງຊາດ. ພານີ ໃນວັນທີ 7 ກຸມພາ 2026 ບັນຍາກາດການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເລີ່ມມີຄວາມຄຶກຄື້ນ. ບັນດາຜູ້ສະໝັກສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 4 ປະກອບມີຫ້າທ່ານ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງໃນຈຳນວນເຈັດບ້ານ ຢູ່ທີ່ວັດໂພນຕ້ອງສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ນຳໂດຍທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ນຳເບີ 4, ທ່ານ ຄະນະເສນ ສີຫາລາດ ກຳມະການພັກນະຄອນຫຼວງວຽງຈັນ ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ ເບີ 10, ທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ເບີ 14, ທ່ານນາງ ບົວລະພັນ ທິລະສັກ ຮອງປະທານກວດກາພັກ, ຮອງປະທານກວດກາລັດນະຄອນຫຼວງວຽງຈັນ ນຳເບີ 22, ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າ ບໍລິສັດຈຳກັດ ເບີ 24. ການລົງພົບປະຄັ້ງນີ້ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ເກດສຸດາກອນ ວັດທະນາໄຊ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍອຳນາດການປົກຄອງບ້ານ ຕະຫຼອດຮອດປະຊາຊົນຈາກເຈັດບ້ານຄື ບ້ານສະຫວ່າງ, ບ້ານທົ່ງສາງນາງ, ບ້ານຮ່ອງແຊງ, ບ້ານຮ່ອງໄກ່ແກ້ວ, ບ້ານດົງປາແຫຼບ, ບ້ານໂພນຕ້ອງສະຫວາດ ແລະ ບ້ານໂພນຕ້ອງຈອມມະນີ. ການລົງໂຄສະນາຫາສຽງຄັ້ງນີ້, ຜູ້ສະໝັກເລືອກຕັ້ງໄດ້ຜັດປ່ຽນກັນສະເໜີຕົວ ແລະ ປະຫວັດການເຄື່ອນໄຫວ, ວິໄສທັດການພັດທະນາ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງໃນຈຳນວນເຈັດບ້ານ, ເຊິ່ງມີຜູ້ມີສິດເລືອກຕັ້ງ 10,883 ຄົນ, ຈົ່ງພ້ອມໃຈກັນໄປໃຊ້ສິດປ່ອນບັດໃນ 12 ໜ່ວຍເລືອກຕັ້ງທີ່ຄະນະຮັບຜິດຊອບໄດ້ກະກຽມໄວ້ໃນວັນອາທິດ ວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ເກດສຸດາກອນ ວັດທະນາໄຊເນາະ, ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ. ມື້ນີ້ກໍຖືວ່າໄດ້ຮັບກຽດຕ້ອນຮັບສະມາຊິກສະພາແຫ່ງຊາດຊຸດທີ 10 ເພິ່ນລົງມາຫາສຽງຈຳນວນຫ້າທ່ານ ປະຈຳຢູ່ຈຸດທີ 4 ບ້ານໂພນຕ້ອງສະຫວາດເນາະ. ຖືວ່າປັດຈຸບັນນີ້ຖືວ່າມີຢູ່ເຈັດບ້ານທີ່ວ່າໄດ້ມາຮັບຕ້ອນເພິ່ນນີ້. ໃນຈຳນວນເຈັດບ້ານຫັ້ນ ຖືວ່າມີຜູ້ມີສິດເລືອກຕັ້ງທັງໝົດຢູ່ 22,000 ກວ່າຄົນເນາະ. ໃນນັ້ນມີຢູ່ທັງໝົດ 12 ໜ່ວຍເລືອກຕັ້ງ. ປັດຈຸບັນນີ້ທາງເມືອງພວກເຮົາກໍຖືວ່າໄດ້ສຳເລັດໃນການກະກຽມໜ່ວຍເລືອກຕັ້ງທົ່ວເມືອງຈັນທະບູລີ ຖືວ່າ 100% ແລ້ວ. ທົ່ວເມືອງຈັນທະບູລີພວກເຮົາມີທັງໝົດຢູ່ 55 ໜ່ວຍ. ໃນນັ້ນເປັນໜ່ວຍຂອງເມືອງ ຂອງບ້ານມີຢູ່ 51 ໜ່ວຍ ແລະ ເປັນໜ່ວຍຂອງກຳລັງ ປກສ ປກສ ມີຢູ່ສີ່ໜ່ວຍ ແລະ ມີຜູ້ມີສິດປ່ອນບັດທັງໝົດ 44,000 ກວ່າຄົນ ໃນນັ້ນເປັນຍິງຢູ່ 22,000 ກວ່າຄົນເນາະ. ຫັ້ນ ລະຜ່ານມາພວກເຮົາກໍໄດ້ມີການຈັດຕັ້ງໂຄສະນາເຜີຍແຜ່ນິຕິກຳຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນພາຍໃນເມືອງຈັນທະບູລີພວກເຮົາ ກໍຄື 30 ບ້ານນີ້ສຳເລັດຕາມລະດັບຄາດໝາຍເນາະ. ຖືວ່າໄລຍະນີ້ ຖືວ່າພວກຂ້າພະເຈົ້າກໍແມ່ນວ່າໄດ້ກຳລັງກະກຽມໃສ່ບ້ານເລືອກຕັ້ງທີ່ຈະເກີດຂຶ້ນໃນວັນທີ 22 ກຸມພາ 2026 ນີ້ ກໍຖືວ່າກໍໄດ້ກະກຽມຈຸດຕ່າງໆແລ້ວ ແລະ ພິເສດຖືວ່າວັນທີ 14 ນີ້ ກໍຖືວ່າພວກເຮົາຈະໄດ້ມີການປ່ອນບັດກ່ອນ ໃຫ້ບັນດາກຳລັງປະກອບອາວຸດ ທີ່ວ່າຈະໄດ້ເຮັດວຽກການປ່ອນບັດກ່ອນ ເພື່ອວ່າເພິ່ນຈະໄດ້ມາຮັບໃຊ້ວຽກງານປ້ອງກັນບ້ານເລືອກຕັ້ງວັນທີ 22 ຫັ້ນ. ຖືວ່າເມືອງເຮົາຈະມີຢູ່ສີ່ຈຸດເນາະ. ຈຸດທີໜຶ່ງກໍຄືຫ້ອງການກອງບັນຊາການ ປກສ ເມືອງຫັ້ນ ຈະມີກຳລັງ ປກສ ແລະ ປກຊ ຮ່ວມກັນເນາະ ມີກຳລັງພົນຢູ່ປະມານ 500 ປາຍກວ່າທ່ານ. ຈຸດທີສອງກໍຄືຫ້ອງການຕຳຫຼວດ ກໍຄືນະຄອນບານຫັ້ນເນາະ ກໍຖືວ່າເປັນໜ່ວຍເລືອກຕັ້ງໜຶ່ງ ມີກຳລັງພົນຢູ່ປະມານ 600 ປາຍກວ່າທ່ານ. ແລະ ຈຸດທີສາມກໍຄືຫ້ອງການກະຊວງ ຫ້ອງການກະຊວງກໍມີກຳລັງພົນຢູ່ປະມານ 500 ປາຍກວ່າທ່ານ. ແລະ ຈຸດທີສີ່ກໍຄືກົມໃຫຍ່ສັນຕິບານ. ກົມໃຫຍ່ສັນຕິບານນີ້ ປັດຈຸບັນນີ້ເພິ່ນໄດ້ລວມເອົາກົມນ້ອຍນຳ ທີ່ວ່ານອນຢູ່ເມືອງສີໂຄດຫັ້ນ ມາຂຶ້ນຢູ່ນຳໜ່ວຍຂອງກົມໃຫຍ່ສັນຕິບານນີ້ ກໍຖືວ່າມີກຳລັງພົນຢູ່ 1,000 ປາຍກວ່າທ່ານ. ຈັ່ງຊັ້ນລະ ຖືວ່າມື້ວັນເສົານີ້ ພວກເຮົາກໍແມ່ນຈະໄດ້ເຮັດການເລືອກຕັ້ງປ່ອນບັດໃນວັນທີ 14 ນີ້ໃຫ້ກຳລັງກ່ອນເນາະ. ຖືວ່າພວກບັນຫາຕ່າງໆ ຖືວ່າດ້ານນິຕິກຳ ດ້ານເອກະສານຕ່າງໆ ກໍຖືວ່າພວກເຮົາກຽມພ້ອມຄົບເບິດລະ ບໍ່ວ່າຈະເປັນບັດລົງຄະແນນ ບັດໃບຢັ້ງຢືນ ກາປະທັບ ປ້າຍຜ້າສາກໃນບ້ານເລືອກຕັ້ງ ກໍຖືວ່າສຳເລັດ ພວກເຮົາກະກຽມສຳເລັດເບິດລະ ເຈົ້າ. ນອກຈາກຢູ່ຈຸດດັ່ງກ່າວແລ້ວ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 3 ຈຳນວນສີ່ທ່ານ, ນຳພາໂດຍທ່ານ ວຽງແກ້ວ ວັນນະຈັກ ກຳມະການໜ່ວຍພັກຮາກຖານ, ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດເບີ 6, ທ່ານນາງ ສົມພຽນ ວົງໄຊ ກຳມະການໜ່ວຍພັກ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ສະພາປະຊາຊົນນະຄອນຫຼວງວຽງຈັນເບີ 11, ທ່ານ ໄພທູນ ທ່ຽງລະໄມ ກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນເບີ 16, ທ່ານ ພັນໂທ ນາດ ເທບພະວົງ ຄະນະພັກກອງບັນຊາການທະຫານນະຄອນຫຼວງວຽງຈັນ, ຮອງຫົວໜ້າກອງບັນຊາການທະຫານ, ຫົວໜ້າຫ້ອງພະລາທະຫານນະຄອນຫຼວງວຽງຈັນເບີ 21 ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງ ໃນວັນທີ 7 ກຸມພາ 2026 ຢູ່ທີ່ວັດສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງແມ່ນກຸ່ມສີບຸນເຮືອງ ລວມມີຫ້າບ້ານຄື ບ້ານສີບຸນເຮືອງ, ບ້ານຫັດສະດີ, ບ້ານສາຍລົມ, ບ້ານສີດຳດວນ, ບ້ານສີສະຫວາດ. ໂດຍການຕ້ອນຮັບຂອງທ່ານ ພູທົງ ສຸວັນທອງ ກຳມະການປະຈຳພັກ, ປະທານກວດກາພັກ, ຫົວໜ້າອົງການກວດກາລັດເມືອງຈັນທະບູລີ ພ້ອມອຳນາດການປົກຄອງບ້ານ, ຜູ້ປະກອບການທຸລະກິດ, ຊາວຄ້າຂາຍ ແລະ ປະຊາຊົນທັງຫ້າບ້ານເຂົ້າຮ່ວມ. ໃນໂອກາດດັ່ງກ່າວ, ບັນດາຜູ້ສະໝັກຮັບເລືອກຕັ້ງແຕ່ລະທ່ານໄດ້ຜັດປ່ຽນກັນແນະນຳໂຕໃຫ້ຮູ້ເຖິງປະຫວັດ, ວຸດທິການສຶກສາ, ການເຄື່ອນໄຫວໃນການຈັດຕັ້ງປະຕິບັດວຽກງານ ຕະຫຼອດຮອດວິໄສທັດ, ແນວທາງໃນການນຳພາພັດທະນາທີ່ເປັນຮູບປະທຳ, ພ້ອມຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຈົ່ງພ້ອມໃຈກັນໄປໃຊ້ສິດຂອງຕົນໃນການປ່ອນບັດເລືອກຕັ້ງດ້ວຍຄວາມຮັບຜິດຊອບສູງ, ເພື່ອເລືອກຜູ້ແທນທີ່ມີຄຸນສົມບັດ, ຄວາມຮູ້ຄວາມສາມາດ ແລະ ມີມາດຖານຄົບຖ້ວນກວ່າໝູ່, ເພື່ອຈະເປັນຕົວແທນຂອງຕົນເຂົ້າເຮັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ພ້ອມທັງເຊີນຊວນປະຊາຊົນທຸກຄົນໄປປ່ອນບັດເລືອກຕັ້ງຢ່າງພ້ອມພຽງ ໃນວັນທີ 22 ກຸມພາ 2026 ທີ່ໃກ້ຈະມາເຖິງນີ້. ໃນໂອກາດນີ້, ທ່ານ ພູທົງ ສຸວັນທອງ ຍັງໄດ້ໃຫ້ສຳພາດຕໍ່ທີມຂ່າວວ່າ, ທາງຄະນະຮັບຜິດຊອບການເລືອກຕັ້ງຂອງພວກເຮົາໄດ້ກະກຽມການເລືອກຕັ້ງໃນທົ່ວເມືອງ, ເຊິ່ງປັດຈຸບັນແມ່ນມີຄວາມພ້ອມຢ່າງຮອບດ້ານ, ໂດຍໄດ້ນຳເອກະສານສຳຄັນລົງເຜີຍແຜ່ ແນະນຳໃຫ້ອຳນາດການປົກຄອງບ້ານ ແລະ ປະຊາຊົນໄດ້ຮັບຮູ້ເຂົ້າໃຈ ເພື່ອເປັນເຈົ້າການຮ່ວມກັນປະຕິບັດໃຫ້ສຳເລັດຕາມລະດັບຄາດໝາຍ. ສຳລັບຫ້າບ້ານດັ່ງກ່າວປະກອບມີແປດໜ່ວຍເລືອກຕັ້ງ, ຜູ້ມີສິດເລືອກຕັ້ງທັງໝົດ 4,791 ຄົນ. ຂ້າພະເຈົ້າ ຄະນະຮັບຜິດຊອບວັນເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຄັ້ງທີ 5 ໃນນາມຄະນະຮັບຜິດຊອບຂັ້ນເມືອງ ກໍຄື ຂ້າພະເຈົ້າໄດ້ຮັບຜິດຊອບຢູ່ໃນໜ່ວຍເລືອກຕັ້ງແປດໜ່ວຍ ແລະ ປະກອບມີຫ້າບ້ານ ຢູ່ໃນຈຸທີ 3 ຂອງເມືອງຈັນທະບູລີ, ເຊິ່ງໄລຍະຜ່ານມາ ຄະນະຮັບຜິດຊອບຂອງພວກເຮົາໄດ້ນຳເອົາເນື້ອໃນຈິດໃຈກ່ຽວກັບບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພານະຄອນຫຼວງວຽງຈັນ ໃນການລົງເຜີຍແຜ່ເອກະສານໃຫ້ພໍ່ແມ່ປະຊາຊົນຢູ່ພາຍໃນບ້ານດັ່ງກ່າວໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບເນື້ອໃນເອກະສານ, ໂດຍສະເພາະແມ່ນເອກະສານຈາກສະພາແຫ່ງຊາດ ສະບັບເລກທີ 58 ແລະ ສະບັບເລກທີ 57 ຂອງສະພາລະດັບຊາດເນາະ ແລ້ວກະຂອງນະຄອນຫຼວງ ສະບັບເລກທີ 023 ມາຈັດຕັ້ງຜັນຂະຫຍາຍຢູ່ໃນຫ້າບ້ານທີ່ຂ້າພະເຈົ້າໄດ້ຮັບຜິດຊອບ. ຢູ່ໃນຈຸດປ່ອນບັດຢູ່ໃນຫ້າບ້ານນີ້ ເຊິ່ງປະກອບມີຢູ່ແປດໜ່ວຍ, ມີຜູ້ມີສິດຮັບເລືອກຕັ້ງທັງໝົດແມ່ນ 4,791 ຄົນ ແລະ ຍິງ 2,719 ຄົນ. ນັ້ນແມ່ນຜູ້ມີສິດເລືອກຕັ້ງ. ເຫັນວ່າພວກເຮົາໄດ້ລົງໂຄສະນາເຜີຍແຜ່ກ່ຽວກັບເອກະສານນັ້ນ ໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ແລະ ນອກຈາກນັ້ນ ພວກເຮົາກໍໄດ້ຮັບສະມາຊິກສະພາແຫ່ງຊາດທີ່ຈະລົງສະໝັກຮັບເລືອກຕັ້ງ ເພື່ອໂຄສະນາຫາສຽງຢູ່ໃນຂັ້ນບ້ານຂອງພວກເຮົາ ແລະ ກໍຈະໄດ້ຮັບຕ້ອນ ສສຂ ທີ່ຈະລົງເຊັ່ນດຽວກັນຢູ່ພາຍໃນຫ້າບ້ານຂອງພວກເຮົາ. ແລະ ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າຄະນະຮັບຜິດຊອບຂັ້ນເມືອງ ທີ່ຮັບຜິດຊອບຢູ່ໃນຫ້າບ້ານນີ້ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຜູ້ທີ່ມີສິດເລືອກຕັ້ງໃນຈຳນວນດັ່ງກ່າວ ຈົ່ງໄດ້ເອົາໃຈໃສ່ ພາກັນມາໃຊ້ສິດຂອງທ່ານຢ່າງເຕັມສ່ວນ, ເພາະວ່າການໃຊ້ສິດອັນນີ້ແມ່ນສິດໜຶ່ງຂອງພົນລະເມືອງລາວ ທີ່ບັນດາທ່ານທີ່ຈະໃຊ້ສິດຂອງທ່ານໃນການປ່ອນບັດເອົາສະມາຊິກສະພາແຫ່ງຊາດ, ສະມາຊິກສະພານະຄອນຫຼວງວຽງຈັນ ເພື່ອເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ ໄດ້ໄປໃຊ້ສິດໃຊ້ສຽງຢູ່ສະພາ. ໃນວັນທີ 8 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ສອງຈຸດຄື ວັດບ້ານໜອງບອນ ແລະ ວັດບ້ານໂພນພະເນົາ ເມືອງໄຊເສດຖາ. ຈຸດທີ 1 ມີຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຈຳນວນຫ້າທ່ານ, ນຳໂດຍທ່ານ ອາດສະພັງທອງ ສີພັນດອນ, ນ້ຳເບີ 2, ກຳມະການສູນກາງພັກ, ເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ, ນ້ຳເບີ 7, ທ່ານ ສາລະພິດ ສູນວໍລະວົງ, ນ້ຳເບີ 12, ທ່ານ ທະນົງສິດ ເມືອງຈັນ, ນ້ຳເບີ 13 ແລະ ທ່ານນາງ ກັນທິນາ ປ້າອິນຫວນ, ນ້ຳເບີ 17 ໄດ້ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງກັບພໍ່ແມ່ປະຊາຊົນທີ່ວັດບ້ານໜອງບອນ, ໂດຍການຕ້ອນຮັບຂອງປະລິນຍາເອກ ນາງ ບົວວອນ ສຸກລາແສງ, ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊເສດຖາ ພ້ອມດ້ວຍພໍ່ແມ່ປະຊາຊົນເຈັດບ້ານ, ບ້ານໜອງບອນ, ທາດຫຼວງເໜືອ, ທາດຫຼວງກາງ, ທາດຫຼວງໃຕ້, ສີສັງວອນ, ຮ່ອງແກ ແລະ ບ້ານນາໄຊ. ຈຸດທີສອງ ແມ່ນຈັດຂຶ້ນທີ່ວັດບ້ານໂພນພະເນົາ ປະກອບມີຫ້າທ່ານ, ນຳໂດຍທ່ານ ທະນົງໄຊ ຄຸດໄພທູນ, ຫົວໜ້າຫ້ອງການຄະນະກຳມະການຂົນສົ່ງ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນ້ຳເບີ 3, ທ່ານ ວິແກ້ວ ບຸບຜາວັນ, ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ນ້ຳເບີ 8, ທ່ານ ວຽງທອງ ສໍພາບມີໄຊ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ນ້ຳເບີ 15, ທ່ານ ສົມບັດ ຈັນທະມາດ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນນະຄອນຫຼວງວຽງຈັນ ນ້ຳເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ, ຮອງປະທານສະມາຄົມນັກທຸລະກິດຍິງ ນ້ຳເບີ 23 ໄດ້ລົງພົບປະໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງໃນຫົກບ້ານຄື ບ້ານ ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມໄປຮັບຊົມປະຫວັດຂອງຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ເຊິ່ງວັນນີ້ຈະສະເໜີໝາຍເລກ 2 ທ່ານ ອາດສະພັງທອງ ສີພັນດອນ. ຕິດຕາມໄດ້ໃນລາຍງານພິເສດການເລືອກຕັ້ງ. ຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ທັງເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ໃຫ້ເປັນຕົວແທນຂອງຕົນປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ໃນໂອກາດດຽວກັນນີ້, ບັນດາຜູ້ສະໝັກຮັບເລືອກຕັ້ງແຕ່ລະທ່ານໄດ້ຜັດປ່ຽນກັນສະເໜີຕົວ, ໂດຍສະເພາະປະຫວັດການເຄື່ອນໄຫວຂອງຕົນເອງ, ພ້ອມທັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຈົ່ງພ້ອມໃຈກັນໄປໃຊ້ສິດຂອງຕົນດ້ວຍຄວາມຮັບຜິດຊອບສູງ ໃນການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້.